ນີ້ນ້ອງຕຸກນີ້ ອັນຊິແນະນຳການໃຊ້ນີ້ ເວລາຄົນນ້ອຍຕື່ນນອນຍ່ຽວກາງຄືນຫັ້ນນະ ໂດຍ ເຈົ້າປ່ຽນຊິ້ນໜຶ່ງໃສ່ຮອງບ່ອນເພິ່ນນອນຫັ້ນນະ ໂດຍ ແລ້ວເພິ່ນຍ່ຽວອີກ ແພດນີ້ຊິຊຶມຊັບເອົາຍ່ຽວເພິ່ນນະ ແລ້ວໄປຖິ້ມ ປ່ຽນຊິ້ນໃໝ່ ໂດຍ ອັນນີ້ເພິ່ນເອີ້ນວ່າຜ້າອ້ອມເດັກແລກເກີດນີ້ເດ້ ເພິ່ນຊິແນະນຳແນວນີ້ດອກ ໃຊ້ໄດ້ເປັນ 10 ປາຍມື້ ເພິ່ນວ່ານະ ຖົງໜຶ່ງນີ້ຮະ ໂດຍ ເອົາເບິ່ງ ອັນນີ້ບາດນະ ຮູ້ຈັກບໍ່? ແນວອາບນ້ຳ ຄຣີມອາບນ້ຳ ເວລາເຈົ້າອັນອາບລະ ນີ້ເດ້ ກົດຫົວມັນ ກົດມືຕົງເອົາເລີຍທຸກຄົນ ເອົາ ລູກໃຫ້ນ້ອງນ້ອຍ ເດີ ເປັນໄດເພິ່ນບໍ່ໄດ້ໃຫ້ກະດອກກະເດຍບໍ່? ສະໝ້ອຍ ສະໝ້ອຍ ບໍ່ແລ້ວກໍເພິ່ນບໍ່ຮ້ອນບໍ່ ບ່າວວຽງເຮັດແບບນີ້ ບໍ່ຮ້ອນ ເດັກນ້ອຍ ບໍ່ຈັກຮ້ອນດອກ ໄດ້ ເຮົາ ເຮົາກໍຊິເວົ້າໄດ້ຢູ່ດອກ ຫາກເພິ່ນຊິວ່າຈັ່ງໃດກໍລອງເບິ່ງວ່າ ອໍ ແບບວ່າອັນເພິ່ນເຫັນແຕ່ຂ້ອຍລະເພິ່ນນະ ແມ່ນ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ ພີ່ນ້ອງເອີຍ ໂດຍ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເປີດພາບຂຶ້ນຕອນນີ້ກໍມາຢ້ຽມນ້ອງຕຸກພີ່ນ້ອງເອີຍ ມາເບິ່ງກ່ອນອາການເພິ່ນ ກໍຄືຊື້ອັນຜ້າອ້ອມ ໃສ່ກາງຄືນພີ່ນ້ອງເອີຍ ບໍ່ແມ່ນແພມເພີດໃດ ແລ້ວກະຄຣີມອາບນ້ຳແບບລຸ້ນດີຊັ້ນດີ ເພິ່ນວ່າ ເພິ່ນແນະນຳເຈົ້າຂອງຜູ້ຂາຍດອກ ໃຫ້ນ້ອງຕຸກ ກັບອັນນີ້ປ່ຽນໄດ້ເປັນເດືອນ ເພິ່ນວ່າ ເພາະວ່າປະມານຄືນສອງຊິ້ນນີ້ແຫຼະເບິດນະ ໃສ່ນະເນາະ ເພາະວ່າເພິ່ນໃຫ້ມາແນວນີ້ ເຮົາກໍບໍ່ຈັກກ່ຽວກັບເດັກນ້ອຍ ເຮົາຖາມຜູ້ຂາຍ ເພິ່ນວ່າແນະນຳເອົາຍີ່ຫໍ້ນີ້ມັນຄັກ ມາປ່ຽນນອນນ້ອງຍ່ຽວໃສ່ຂອງເບບີ ວ່າຊິຊື້ແປ້ງເຂົ້າມາ ເພິ່ນວ່າບໍ່ພ້າວໃຫ້ທາ ມັນນ້ອຍໂພດ ເພິ່ນວ່າອີກຈັກເລັກຈັກໜ້ອຍກ່ອນນະ ເພິ່ນວ່າເນາະ ເອົາມາກັບບ່າວວຽງໄຊ ບ່າວຈ້ອຍ ແລ້ວກະລູກສາວ ພີ່ນ້ອງເອີຍ ມາກັບລູກສາວບ່າວບອດ FC ເພິ່ນກໍຄອມເມັນວ່າ ຢູທູບພໍ່ລູກອ່ອນ ເພິ່ນວ່າ ມັນບໍ່ແມ່ນແນວນັ້ນ ແມ່ນຢູ່ພີ່ນ້ອງເອີຍ ແຕ່ວ່າແມ່ເພິ່ນຄາວຽກ ກໍເລີຍບໍ່ມີຜູ້ເອົາ ບໍ່ມີຜູ້ຢູ່ນຳ ກໍເລີຍເອົາຕິດລົດມານຳ ພີ່ນ້ອງ ເຮົາກໍບໍ່ໄດ້ຍາກໄດ້ຊາ ມັນກໍໃຫຍ່ແລ້ວນະ ບໍ່ໃຫ້ ກໍເລີຍເອົາມານຳ ໄປພີ່ນ້ອງ ໄປເບິ່ງນ້ອງຕຸກນຳກັນ ນີ້ເດ້ ທີມງານກໍເຂົ້າໄປກ່ອນແລ້ວ ສະບາຍດີລູກ ສະບາຍດີ ໂອ້ ຂ້ອຍຕັ້ງຢູ່ນີ້ໄດ້ບໍ່ນີ້? ໄດ້ແລ້ວ ນີ້ ຫັກຫົວມັນລົງເອົາເນາະ ມັນຊິບັງກັນ ມັນຊິບໍ່ຢູ່ນັ້ນຕິ ເອີ ຂ້ອຍຈັບຢູ່ ເບິ່ງລູກເບິ່ງ ໄປທຳງານຄືເກົ່າຜົວມື້ນີ້ ໂດຍ ວ່າ ຕັດອ້ອຍບໍ່? ໂອ້ຍ ອໍ ອັນນີ້ໂຊຟາ ອັນນີ້ບໍ່ແມ່ນນະ ພາເລດເນາະ ເດ້ ນີ້ນ້ອງຕຸກນີ້ ອັນຊິແນະນຳການໃຊ້ນີ້ ເວລາຄົນນ້ອຍຕື່ນນອນຍ່ຽວກາງຄືນຫັ້ນນະ ໂດຍ ເຈົ້າປ່ຽນຊິ້ນໜຶ່ງໃສ່ຮອງບ່ອນເພິ່ນນອນຫັ້ນນະ ໂດຍ ແລ້ວເພິ່ນຍ່ຽວອີກ ແພດນີ້ຊິຊຶມຊັບເອົາຍ່ຽວເພິ່ນນະ ແລ້ວໄປຖິ້ມ ປ່ຽນຊິ້ນໃໝ່ ໂດຍ ອັນນີ້ເພິ່ນເອີ້ນວ່າຜ້າອ້ອມເດັກແລກເກີດນີ້ເດ້ ເພິ່ນຊິແນະນຳແນວນີ້ດອກ ໃຊ້ໄດ້ເປັນ 10 ປາຍມື້ ເພິ່ນວ່ານະ ຖົງໜຶ່ງນີ້ຮະ ໂດຍ ເອົາເບິ່ງ ອັນນີ້ບາດນະ ຮູ້ຈັກບໍ່? ແນວອາບນ້ຳ ຄຣີມອາບນ້ຳ ເວລາເຈົ້າອັນອາບລະ ນີ້ເດ້ ກົດຫົວມັນ ກົດມືຕົງເອົາເລີຍທຸກຄົນ ເອົາ ລູກໃຫ້ນ້ອງນ້ອຍ ເດີ ເປັນໄດເພິ່ນບໍ່ໄດ້ໃຫ້ກະດອກກະເດຍບໍ່? ສະໝ້ອຍ ສະໝ້ອຍ ບໍ່ແລ້ວກໍເພິ່ນບໍ່ຮ້ອນບໍ່ ບ່າວວຽງເຮັດແບບນີ້ ບໍ່ຮ້ອນ ເດັກນ້ອຍ ບໍ່ຈັກຮ້ອນດອກ ຖ້າເຮົາແບບວ່າບໍ່ເອົາແນວປົກແນວຕິງນັ້ນ ຢ້ານແບບວ່າເພິ່ນຊິຕົກໃຈເດ້ ສະດຸ້ງ ສະດຸ້ງຕື່ນເດ້ ນັ່ງຢູ່ອີ່ຫຼ້ານະ ນັ່ງລົງລູກ ຍັງນ້ອງຕຸກ ນ້ອງຕຸກ ອ້າຍມີ FC ເພິ່ນຄອມເມັນມາຫຼາຍ ບອກໃຫ້ເຈົ້າວ່າ ເວລາເວົ້ານຳໃຜກໍຕາມ ໃຫ້ອ່ອນນ້ອມໃຫ້ໂດຍ ເວົ້ານຳພໍ່ນຳແມ່ ນຳປູ່ນຳຍ່າກໍໄດ້ເນາະ. ເພາະວ່າວານນີ້ເຈົ້າເວົ້ານຳອັນເມຍພໍ່ເຈົ້ານີ້ ມັນເລີຍຊິບໍ່ໄພເລາະຫັ້ນນະ. ເຈົ້າຕ້ອງໂດຍເດີ ເພິ່ນແຮ່ງເປັນຜູ້ເບິ່ງເຮົາເນາະລູກ. ມື້ນີ້ກິນເຂົ້າຫຍັງມື້ນີ້? ແກງຈືດ. ຕົ້ມຈືດກໍຊື້ມາວານນີ້ບໍ່? ຍາວຕູ້. ເຜີຍອອກໃຫ້ເບິ່ງແດ່ກວ່າ ຄົນນ້ອຍນີ້ ຫັ້ນເດ. ຫັ້ນເດ. ເສື້ອໃຫ້. ຈັກໂມງ ຈັກໂມງຈະທາງພໍ່ເພິ່ນມາ? ຄ່ຳບໍ່? ວານນີ້ 3 ໂມງເຄິ່ງ. ອໍ. ເອົ້າ ບອກໃຫ້ FC ຮູ້ກັນທົ່ວໂລກໃນຄລິບນີ້ແລ້ວກັນ ລູກເຈົ້ານີ້ຊື່ຈັ່ງໃດນີ້ ບອກອອກ ເພິ່ນຮູ້ແຫຼະ ຂອງຂ້ອຍນະ. ບອກຢູ່ບໍ່? ນ້ອງລຳໄຍ. ລູກ ຮະ? ພໍ່ເພິ່ນບໍ່ປ່ຽນ. ບໍ່ປ່ຽນ ມັນງາມແລ້ວ. ໂດຍ. ບໍ່ປ່ຽນແລ້ວເນາະ ມັນກໍໂຄ້ງກັບພໍ່ເນາະ ບ່າວວຽງ. ໂດຍ. ນ້ອງລຳໄຍ ໄຫທອງຄຳ ວ່າຊັ້ນ. ເຈົ້າລະ ຄືວ່າລະ ອັນນີ້ນະ ແຕ່ເກົ່າເດ້ ເຈົ້າເອົາຜ້າອ້ອມໄປໃສ ປ່ຽນນະ. ສະບາຍດີເດີ. ສະບາຍດີ ສະບາຍດີ. ໂດຍ. ເວລາເຈົ້າເຂົ້າອາບນ້ຳອາບໃນນີ້ ໃຜຢູ່ເຝົ້າລູກທ່ານ ໄປອາບນ້ຳ? ຍ່າ. ເຈົ້າຕ້ອງ ມາຢ້ຽມບໍ່? ເພິ່ນມາຢ້ຽມບໍ່? ຄົນມາຢ້ຽມບໍ່? ເອີ. ຈັກໜ້ອຍຈັ່ງຢ້ຽມເນາະລູກ ຢ້ຽມແລ້ວກ່ອນ. ຄົນນັ້ນ ຄົນ ອໍ ໂດຍໆ. ໄປເບິ່ງເພິ່ນ ເພິ່ນຢູ່ຫາ ເດີ ນ້ອງຕຸກເດີ. ໄປ ໄປເຖິງໄປ. ຄືອ້າຍເວົ້າລະ ເວລາເຈົ້າໄປອາບນ້ຳ ຫຼືວ່າໄປທຸລະສ່ວນຕົວນີ້ ຢ່າໄຂປະຕູໄວ້ເດ້ ຢ້ານແມວ ຢ້ານຫຍັງ ເຝົ້າ ໝາແຮ່ງຫຼາຍເນາະ ລູກ ມັນຕ່ຳເນາະ ເຮືອນຕ່ຳເນາະ. ແມວໝາເດ້. ໄຄຢູ່ດອກ ມັນໃກ້ຫ້ອງນ້ຳ ລາວໄປໄວມາໄວ. ຢ້ານໝາແລ່ນເຂົ້າມາ ເອົ້າ ໂຕຫຍັງນີ້ ໝາເຫັນຊິຄາບແລ່ນຢູ່ເນາະ ເສຍໃຈໄດ໋ເນາະ. ແມ່ນໆໆ. ແນ່ນອນແຫຼະ ຮັກສາໃຫ້ກຸ້ມ. ດຽວຄັກດຽວແນ່. ແຕ່ວ່ານ້ອງຜູ້ນັ້ນເດ້ ເຈົ້າຮູ້ບໍ່? ວານນີ້ຜູ້ຊາຍລົງມານັ່ງນີ້ ເພິ່ນນີ້ເພິ່ນຫຼັບຢູ່ລົດ ເພິ່ນເລີຍບໍ່ໄດ້ລົງມານຳ. ນີ້ບໍ່ໃຫ້ເທໃຫ້ວ່າ ໄດ້ນອນຢູ່ວ່າມື້ນັ້ນນະລະ. ໃຜ? ນີ້ນະ. ໃຫ້ນຳໝານ້ອຍນະ. ໂດຍ. ໝາກໍໂຕໃຫຍ່ ເນາະ. ນີ້ແຫຼະ ນ້ອງຕຸກເພິ່ນກໍສົດໃສຂຶ້ນແລ້ວເດ້ເນາະ. ຢາກໃຫ້ບ່າວວຽງບອກຢ້ຳອີກເພີ່ມຕື່ມຫັ້ນແຫຼະ ຫ້າມໃຫ້ຜົວໃກ້ ຄັນ 3 ເດືອນມັນຊິໂຊເນາະ. ເນາະບ່າວວຽງ ແມ່ນບໍ່ບ່າວຈ້ອຍ? ແມ່ນລະຫວາ. ແມ່ນລະຫວາ. ຢ້ຳໄດ້ຂໍ້ນັ້ນກັນເນາະບ່າວວຽງ. ໂດຍໆ ແມ່ນຫັ້ນແຫຼະ. ເປັນຫຍັງມາມັນ ສຸຂະພາບຮ່າງກາຍເຮົາຫັ້ນແຫຼະ ມັນຊິບໍ່ຢູ່ດີມີແຮງເລີຍ. ເຈົ້າແບບມັນ ຮ່າງກາຍເຈົ້າແບບບໍ່ໄດ້ເມື່ອຍໄດ້ຫຍັງບໍ່ຄຸມື້ນີ້? ປົກກະຕິເນາະ. ໂດຍ. ແຂງແຮງດີເນາະ ແຂງແຮງໄວ. ໄດ້ເລືອດຫຼາຍເດ້. ແມ່ນ. ເສີມພະລັງມາ. ໄດ້ເລືອດຫຼາຍ. ຄຳວ່າບໍ່ມີຜູ້ໃຫຍ່ໃຈບຸນຊ່ວຍເຫຼືອເນາະ ຈັກຊິວ່າແນວໃດພີ່ນ້ອງເອີຍເນາະ. ລອດນ້ອງຕຸກເນາະ. ແມ່ນ. ບໍ່ຮູ້ວ່າຊິເປັນຈັ່ງໃດຕິ. ຄັນບໍ່ມີຜູ້ຊ່ວຍອີ່ຫຼີ ມື້ນັ້ນນະ ວ່າຊິໃຫ້ເພິ່ນກວດເລືອດຢູ່ ມັນປຸບດຽວເນາະ. ຍັງດີແຕ່ ຍັງດີແຕ່ວ່າ ຊ່ອຍຊີວິດຄົນ. ແມ່ເພັດມະນີເພິ່ນຍື່ນມືເຂົ້າມາຊ່ວຍ ແບບເພິ່ນກໍໃຈຈົດໃຈຈ່ອຕັ້ງແຕ່ມື້ທຳອິດຫັ້ນແຫຼະ ແຕ່ວ່າເພິ່ນໂອນເງິນອອກບໍ່ໄດ້ ແລ້ວກໍເລີຍເປັນມື້ໃໝ່ ເພິ່ນກໍຍັງຊ່ວຍທີມງານເຮົາກໍຄືວ່າເຕີບໜຶ່ງເນາະ. ໂອ້ຍ ຖືວ່າເຕີບໜຶ່ງລະ ເຕັ້ນແລ່ນເນາະ. ພີ່ນ້ອງເອີຍ ຈັກຊິວ່າແນວໃດ. ລູກຢູ່ນີ້ໄວ້ ຈຳເອົາລູກ. ມັນຊິຄຸໄປເລື້ອຍໆໄດ໋ເນາະ. ຄຸໄປເລື້ອຍໆໄດ໋ ຄັນຈຳເອົາເນາະ ວ່າຈ້ອຍ. 6 ເດືອນຈັ່ງປ້ອນເຂົ້າລູກເດີ. ຕາມທີ່ໝໍເພິ່ນບອກຫັ້ນແຫຼະ. 6 ເດືອນເນາະ ເດັກນ້ອຍກິນເຂົ້າ. ໃຜໃສ່ເສື້ອໃຫ້ລາວນີ້ ເຈົ້າບໍ່? ຍ່າກັບ ເຈົ້າຢ່າສ່ຽງໄດ໋ເນາະ. ແມ່ນ. ຮັກໄວ້ຊະເດ້ເນາະ ແຂນນະ. ເຈົ້າອຸ້ມຍັງບໍ່ທັນເປັນ. ເຈົ້າຍັງບໍ່ໄດ້ມາອາບນ້ຳອາບຫຍັງເດ້ ຍ່າບໍ່ອາບໃຫ້? ຍ່າ. ໃຫ້ເພິ່ນອາບໃຫ້ກ່ອນ. ຫຼ້າເບິ່ງແດ່ຄົນນ້ອຍນະລູກ ຫຼ້າແພງບໍ່? ບໍ່ແມ່ນນ້ອງອີ່ຫຼ້າເດ້ ນ້ອງອີ່ຫຼ້າເດ້. ຫຼ້າມາຢ້ຽມເດີບາດນີ້. ເອົາບໍ່? ຮະ? ໄປຄູ່ມື້ນ້ອງອັນໄຊເນາະ ຕື່ນມາແລ້ວໄປແລ້ວບໍ່? ນ້ອຍ ຊີວິດຄົນເຮົາຕ້ອງສູ້. ແມ່ນ ໄປເຮັດວຽກເຮັດງານ. ຊິມານອນເຝົ້າກັນຢູ່ນີ້ມັນກໍບໍ່ເປັນເນາະ. ໂດຍ. ຄົນເຮົາຕື່ນມາຄ່ຳມາຕ້ອງໄດ້ໃຊ້ເງິນໄດ໋ ທຸກສິ່ງທຸກຢ່າງເງິນເບິດຄູ່ມື້ນີ້. ໃຊ້ໄດ້ໄປເນາະ. ອັນນີ້ກໍບໍ່ແມ່ນ ເຈົ້າວ່າບໍ່ເງິນບໍ່ນີ້ເນາະ? ເງິນແຫຼະ. ເປັນເງິນ FC ເຈົ້າລາວຜູ້ໃຈບຸນເພິ່ນຊົດຊ່ອຍ ເປັນເຄື່ອງຂອງຕ່າງໆ ນ້ອງຕູ້ເອີຍ. ແພງຈັງ ນີ້ນະ ເປັນແສນພຸ້ນແຫຼະນີ້ເນາະ ບ່າວຈ້ອຍ. ປຸກໃຫຍ່ເນາະ. ຢູ່ບ້ານປຸກນ້ອຍ ມັນປຸກນ້ອຍໆຍັງ 50 ຊ່ຳນີ້ແລ້ວປຸກນ້ອຍ. ໂຕນີ້ມັນປຸກໃຫຍ່ ອາບໄປຈົນຄົນນ້ອຍໃຫຍ່ພຸ້ນແຫຼະນີ້ນະ. ເຖິງເຕີບ. ບໍ່ໄດ້ໄປ ຊິໄປໃສ່ຫຼາຍມັນກໍເປັນຫວັດແລ້ວ. ໃສ່ແຈກໜ້ອຍດຽວ ນິດດຽວ ມັນເປັນ ຂ້າເຊື້ອເນາະ. ຈົນຄົນນ້ອຍໃຫຍ່ຂະແໜງເບິດນີ້ນະ. ພວກແຟັບ ພວກເຊື້ອປູມາຍັງມີຢູ່ບໍ່? ມີຢູ່ເນາະ. ມີກະຖົງນ້ອຍ. ຖົງນ້ອຍ ເບິດ. ເພິ່ນຖ່າຍດຸ. ກິນນ້ຳຕົ້ມນີ້ກິນດຸຢູ່ບໍ່ນ້ອງຕຸກ? ໃສ່ແພມເພີດບໍ່ນ້ອຍ ຄືປຸ້ງ? ໃສ່ອອມ. ກໍອອມຮອງໄວ້. ຄັນແບບວ່າເພິ່ນຖ່າຍເບົາຖ່າຍອັນນັ້ນ ເພິ່ນຊິໄຫ້ໂລດບໍ່ ຫຼືວ່າໃດ? ບໍ່. ເຮັດໃດຈັ່ງຊິຮູ້ຈັກ ຊະເວລາເພິ່ນຍ່ຽວເພິ່ນອັນນັ້ນ ເພິ່ນກໍໄຫ້ແລ້ວວ່າເດັກນ້ອຍສ່ວນຫຼາຍເນາະ. ບໍ່ໄຫ້ເດ້. ມື້ວານນີ້ບ່າວມາກໍເພິ່ນຖ່າຍເພິ່ນຍັງບໍ່ໄຫ້. ແມ່ນບໍ່? ເພິ່ນຮູ້ຈັກວ່າອ້າຍຖ່າຍຄລິບຢູ່ນຳເນາະ. ບໍ່ຮູ້ແຫຼະ. ເວລາເຈົ້າຢູ່ຜູ້ດຽວ ເຈົ້ານອນເຝົ້າລູກ ກໍຢ່າລືມເອົາມຸ້ງກວບໄວ້ເນາະ. ບໍ່ໄດ້ນອນ ກາງເວັນບໍ່ໄດ້ນອນ. ຍຸງຂົບນີ້ເປັນແຜໄວແທ້ໄດ໋ ນ້ອຍຊ່ຳນີ້. ຍຸງຂົບຢ້ານ ບໍ່ຍຸງຂົບມັດຂົບເນາະ. ເນາະ ບ່າວຈ້ອຍ. ແມ່ນ. ເບິ່ງແນວມັນຕ່ຳ ຢ້ານມັນມີມົດ. ແມ່ນແຫຼະ ເວລາໄປຫັ້ນໄປນີ້. ຈະໄດ້ອັນ ເຈົ້າຢູ່ນີ້ກະທາງພໍ່ຈ້ອຍກັບແມ່ມົດເພິ່ນນະມາຢ້ຽມເຈົ້າຢູ່ບໍ່? ມາ. ເອີ ຢູ່ ລາວເວົ້າຢູ່ແມ່ນ ຢູ່ເຮືອນ ມື້ນີ້ອ້າຍຈະມາແຕ່ຫັ້ນແລ້ວ. ເປັນນັ້ນລະ ເພິ່ນມາຢູ່ພີ້ປະຈຳ ເພິ່ນບໍ່ເປັນເນາະ. ເຈົ້າອອກໄພແລ້ວກໍຊິເມືອຢູ່ພຸ້ນບໍ່? ຟັງເບິ່ງ ຟັງເບິ່ງກ່ອນ ຟັງເບິ່ງອາການກ່ອນ. ເອີ ເວລາເຈົ້າເຮັດຫັ້ນເຮັດນີ້ນີ້ ເຈົ້າຮຽກໃຊ້ໃຜນີ້ນ້ອງຕຸກ? ຮະ ເອີ້ນໃຊ້ໃຜນີ້? ເຈົ້າບໍ່ເກງໃຈ ບໍ່ໄດ້ໃຊ້ໃຜບໍ່? ກໍບໍ່ໃຊ້ໃຜແລ້ວ ຊັກເອງ ເຮັດເອງເລີຍ. ໂດຍ. ສິ່ງສຳຄັນອ້າຍຢາກບອກ ຫ້າມຍໍໜັກເປັນອັນຂາດ. ຢ່າບໍ່ຍໍແນວໜັກ. ເປັນນ້ຳເຕັມໝໍ້ ນ້ຳຮ້ອນຫ້າມຍົກ. ແລ້ວເຈົ້າຢາກ ເຈົ້າຍ່າງອອກໄປຕັກກິນບໍ່ ຄືແນວໃດ? ເພິ່ນຕັກໃສ່ກະຕິກມາ. ອໍ ແມ່ຍ່າຕັກເຂົ້າມາໄວ້ໃຫ້. ຄັນຍົກແລ້ວອັນຕະລາຍເນາະ ບ່າວວຽງ. ແມ່ນ. ເຮົາຍັງບໍ່ແຂງແຮງເດ້ ພັກຟື້ນໂຕຍັງບໍ່ໄດ້. ແມ່ນ. ຮັກສາເອົາແລ້ວເນາະ. ໂດຍ. ສຸຂະພາບໂຕເອງ. ເບິ່ງໄປແຫຼະພີ່ນ້ອງເອີຍ ມາອີກປີໜ້າແລ້ວກໍເຫັນແລ້ວ ຄົນນ້ອຍຄານແກະໆແລ້ວ. ແລ່ນເປັນແລ້ວເນາະ. ຕື່ນແລ້ວ ນອນແຕ່ເຊົ້ານີ້. ຍັງບໍ່ເຫັນຮຸ່ງດອກ ຕື່ນກັນເນາະ. ແມ່ນ. ຮັກຕາໂລລະເດ້ ບໍ່ເຫັນກໍໄດ້. ຍັງບໍ່ນັ້ນດອກ ເພາະວ່າ ຍັງບໍ່ຈັກ 3 ເດືອນພຸ້ນໄດ້ເລີ່ມຈາກລາງໆເນາະ. ນັ້ນ ຖ່າຍແລ້ວ ເຊັດໆ ຢາກນະ ເລີ່ມຢາກກິນແລ້ວ ຢາກກິນນົມນະ. ຄັນຄົນບໍ່ໃຫ້ແບບນີ້ນີ້ ແນວໃດກໍບໍ່ໃຫ້ຟ້າວປ້ອນເຂົ້າເນາະ. ແມ່ນ. ຄັນວ່ານ້ອງເພິ່ນກິນນົມແລ້ວເພິ່ນບໍ່ໃຫ້ ເພິ່ນພໍຢູ່ ປ້ອນເຂົ້າແລ້ວເປັນຫຍັງຈັ່ງບໍ່ຢາກໃຫ້ປ້ອນ? ເພິ່ນລະບົບກະເພາະຂັບຖ່າຍເພິ່ນນະ ມັນຊິຍາກເດັກນ້ອຍເນາະ ມັນຊິອືດທ້ອງແລ້ວມັນຊິໄຫ້ສ່ວນຫຼາຍ. ໂດຍ. ສ່ວນຫຼາຍເພິ່ນປ້ອນນີ້ ພວກປ້ອນໄວນີ້ມັນໄຫ້ເດ້ ເພິ່ນຈຶ່ງປ້ອນນະເນາະ ບ່າວວຽງ. ແມ່ນ. ມັນໄຫ້ ມັນນະ ເພິ່ນບໍ່ໃຫ້. ອັນນີ້ກໍຖ້າຈົນພຸ້ນແຫຼະ ຈົນ 6 ເດືອນພຸ້ນກໍດີຄືກັນ ຫຼືວ່າຈົກກິນເຂົ້າເອງກໍໄດ້ ກໍໄດ້ດີຄືກັນ. ຄັນນ້ອງໄຊ ຄັນນ້ອງໄຊຢູ່ຍັງວ່າຊິບອກນ້ອງໄຊພ້ອມ ເວົ້າຂໍອະນຸຍາດນຳ ຫ້າມຍາດລູກເນາະ. ບໍ່ເຮັດໄດ້ ເອົາຄູ່ລະຂ້າງນະ. ເອີ ຢອກໆ. ແມ່ນບໍ່ນ້ອງຕຸກ? ໂອ້ຍ ລະປານນັ້ນດອກ. ໂອ້ຍ ຢອກຊື່ໆ ອ້າຍກໍໄດ້ເວົ້າໃຫ້ມັນມີແນວເວົ້ານີ້ກໍ ຫົວນ້ອງຕຸກ. ເອົ້າ ຂອງອີ່ຫຼ້ານີ້ ເປັນໄດ໋ເນາະ ບໍ່ວຽງ. ໂດຍ. ບໍ່ໄດ້ມານຳບໍ່ເຈົ້າມື້? ໃຜ? ອ້າຍນີ້ນະ? ບໍ່ເຫັນເພິ່ນໄປຫຼິ້ນເນາະ. ມາແຕ່ຄົນດຽວເນາະ. ວ່າໃຫຍ່ແລ້ວໝໍນະ ມັນໄປໃສກໍໄດ້ ນີ້ປະບໍ່ໄດ້ ມັນໄຫ້ຫາ. ເອະ ເອະ ເດ້ເນາະ ຈັ່ງໃດທີມງານເຮົາ ມີແຕ່ຊິ ລົມກັບເພິ່ນຈັກເລັກຈັກໜ້ອຍກໍຊິກັບແລ້ວເນາະ. ໂດຍ. ມັນນັ້ນຄ່ຳແລ້ວເດ້ ຈັ່ງໃດຊະ? ເອີ ມັນເຂົ້າ 2 ໂມງ. ຊິເຂົ້າ 2 ໂມງແລ້ວບໍ່? ຈຳພໍຈັ່ງວ່າຢາກກິນເຂົ້າເນາະ. ແມ່ນແລ້ວ. ແມ່ນບໍ່? ໝູປຸກປາ. ນ້ອງຕຸກຢາກເຂົ້າບໍ່ດຽວນີ້? ເອົານີ້ແຫຼ້ວ ເບິ່ງເດ້ ຢູ່ວັງອັນບ້ານນາຊາຍພຸ້ນແຫຼະ ຢູ່ບ້ານໂລດຈຸຂ້ອຍພຸ້ນແຫຼະເນາະ. ມັນດີນມັນຫຍັງເບິ່ງກັນເດ້. ເພິ່ນຄືວ່າບອດນີ້ນະ ຍັງວ່າຫາກໍມາແຕ່ເຮັດຢູ່ເຮັດກິນ. ເຮົາກິນແລ້ວເນາະ. ຂ້ອຍບໍ່? ຂ້ອຍອັນໄປຊອຍຊີ້ນຊ່ອຍກັບເຈົ້າເດ້ມື້ເຊົ້ານີ້. ແລ້ວເມຍຂ້ອຍກໍຖືກແຕ່ງເປັນໄພ້ ໄປເຮັດກິນເຮັດຢູ່ໃນຫັ້ນ ກໍເລີຍ ເອົາລູກມານຳ. ໄດ້ລູກຕິດມານຳ ໃຫ້ເອົາລູກເມຍກໍໄດ້. ຄຳເມືອ ຄຳວ່າຕີນລູກໂປ່ງພໍແຮງເມຍຮ້າຍເນາະ. ເອີ ອີຫຼ້າເພິ່ນໄປຢຽບໄພ້ຊ້ຳ ເພາະວ່າຢູ່ໃນເຮືອນນັ້ນ ພໍ່ຈ້ອຍນ້ອງຕຸກນະ ເນາະລູກ. ເອົາ ມີແຕ່ວ່າໃຫ້ລູກອັນນ້ອງຕຸກກິນນົມເດ້ ເອົາໄປ ຢ່າພາປືດນົມເດ້ ນັ້ນເດີນ້ອງຕຸກເດີ. ກ້ອງຂ້ອຍຊິຕິດເດີ ແຕ່ວ່າ ເນາະ ເບິ່ງ ຂ້ອຍຊິພາກັນກັບເນາະ. ແນວນັ້ນລະຊະນ້ອງຕຸກເດີ. ເອີ ສະບາຍດີ ເຂົ້າມາຢ້ຽມມາ ສະບາຍດີ. ໄປອອກມາອີລູກລະ. ມາໂຕ ພີ່ນ້ອງເອີຍ ນີ້ເດ້ ບໍ່ຢູ່ໝົດແມ່ງ. ໄປນະ ເອົາ ໄປ ຍ່າງຂຶ້ນ ຮູ້ຈັກທາງບໍ່ອີຫຼ້ານະ? ໄປຂຶ້ນລົດ. ຍັງມາຊົນກັນເຮີ້ຍ. ລະວັງລົ້ມເດີລູກນະ. ຈຸ່ມ ຈຸ່ມ. ມາຢ້ຽມຢາມໝໍ. ອໍ ຕົ້ມຫຍັງອັນນີ້? ເອີ ຕຽມຊິອ່ອມບໍ່? ເອີ ສະບາຍດີ. ໂອ້ ເອົ້າ ຍາດພີ່ນ້ອງມາທາງໃດ ມາຢ້ຽມຫຼານນ້ອງຕຸກນີ້? ໂອ້ຍ ເຂົາມາຫານີ້ແຫຼະ. ເຮືອນໃກ້ນີ້ແຫຼະ. ໂອ້ ຢາກໃຫ້ທາງນີ້ຫັ້ນຊ່ວຍເຫຼືອຕື່ມ ທຸກຍາກປາກໝອງຄົນ. ໂອ້ ເພິ່ນສຽງຄວາ ເພິ່ນຢາກໃຫ້ມາສຳພາດ. ແມ່ນໆ ເວົ້າກັນຈັ່ງນັ້ນແຫຼະ. ເວົ້າງ່າຍໆຊະ ມາຂໍຄວາມຊ່ວຍເຫຼືອ. ແມ່ນ ເວົ້າແມ່ນ. ໂອ້ ເພິ່ນຢູ່ນຳໃຜຊະ? ເພິ່ນຢູ່ນຳໃຜ? ນີ້ໃກ້ໆນີ້. ດຽວໆໆ ກ່ອນອື່ນຊິຖາມເບິ່ງກ່ອນ. ເຮືອນຊານລານແປ້ນບໍ່ໄດ້ໄກຈາກນີ້ປານໃດບໍ່ຕອນນັ້ນ? ໄປ ບ່າວວຽງໄປສຳພາດເບິ່ງ. ໄປ ເມືອເບິ່ງເຮືອນ. ໄປ ເມືອເບິ່ງເຮືອນເບິ່ງຊານກ່ອນຊະ. ແມ່ລາວຢູ່ບໍ່? ເປັນແນວໃດເລື່ອງລາວ? ສະບາຍດີລະ. ອັນນີ້ບໍ່ແມ່ນແມ່ ອັນນີ້ຫັ້ນ. ອໍ ຜູ້ເພິ່ນຢູ່ນຳ. ແມ່ນ ລ້ຽງ ລ້ຽງມາແຕ່ເກີດ. ເພິ່ນບໍ່ມີຜູ້ລ້ຽງອີ່ນີ້ເດ້ ແມ່ນັ້ນແຫຼະ ທຸກຍາກປາກໝອງກໍຫາລ້ຽງ ຜູ້ດຽວເລີຍ. ບໍ່ແມ່ນແມ່ ມັນບໍ່ມີແມ່ ເວົ້າງ່າຍໆຊະ. ສະບາຍດີເດີລະ. ນົບເພິ່ນແມ່ລູກ ນົບເພິ່ນແມ່ລູກ. ມັນປາກບໍ່ເປັນນະ. ອໍ ໂດຍ. ຄົນປາກບໍ່ເປັນ. ບໍ່ ໄດ້ຢູ່ ເປັນ ມັນເວົ້າບໍ່ແຈ້ງ. ເວົ້າບໍ່ເປັນ. ພໍ່ແມ່ນະບໍ່ໄດ້ຢູ່ນຳຕອນນັ້ນ. ບໍ່ ພໍ່ແມ່ແຍກທາງກັນຕັ້ງແຕ່ໄດ້ 10 ກວ່າປີແລ້ວ. ດຽວນີ້ລາວຈັກປີເກາະດຽວນີ້? ດຽວນີ້ 15 ແລ້ວເດ້ນີ້. ເພາະມັນບໍ່ໃຫຍ່. ເອີ ໂດຍ ໂດຍ ໂດຍ. ແບບວ່າເຫັນແຕ່ຂ້ອຍມາລະຍ່າງມາບໍ່ ຫຼືວ່າໃດອັນນີ້? ມາ ຍ່າງມາ. ມາຫາແຕ່ເຊົ້າພຸ້ນ ມາຫາ ມາຫາຄວາມຊ່ວຍເຫຼືອນີ້ແຫຼະ ໃຫ້ເວົ້າໃຫ້ແດ່. ເອີ ອັນນີ້ກໍຄົນຮັກແພງກັນ ວ່າຊິຈັກກັບພໍ່ນີ້ນະ ແລ້ວເພິ່ນມາຫາ. ເວົ້າແຕ່ເຊົ້າພຸ້ນດອກ ວ່າຄັນເພິ່ນມາແລ້ວ ເວົ້ານຳເພິ່ນເດີ. ເພິ່ນມາຢ້ຽມອີກທຸກຄູ່ມື້. ມີແຕ່ວ່າຄັນວ່າສຳພາດກໍເມືອສຳພາດເບິ່ງເຮືອນເບິ່ງຊານເລີຍພຸ້ນແຫຼ້ວເນາະ ບ່າວວຽງ. ໂດຍ ໂດຍ. ມັນຈັ່ງຊິນັ້ນ. ແມ່ນແລ້ວ. ຊື່ຈັ່ງໃດນີ້ນ້ອງ? ໂອ້ຍ ແມ່ເພິ່ນໃສ່ຊື່ໃຫ້ແຕ່ມື້ເກີດ ໃຫ້ວ່ານາງແຄດ. ນ້ອງແຄບ. ແຄດ. ແຄດ ຊື່ສຳວົງແຄດແທ້ນີ້. ແຄດຕີ້ ກໍເລີຍແມ່ກໍຜູ້ລ້ຽງກໍເລີຍແຄດນຳ. ໄປ ສາວບ່າວວຽງ ຄັນຊິສຳພາດພາເພິ່ນເມືອ ຂ້ອຍຊິຈົບຄລິບນີ້ກ່ອນ. ມາເບິ່ງເຮືອນ. ຢູ່ຂ້າງຫັ້ນບໍ່? ນີ້ໆ ໃກ້ໆ ນີ້ໆ ນີ້ໆ ນີ້ ແຫຼະ. ອໍ ເຮືອນຢູ່ເຮືອນ ໄປນີ້ເນາະ ເຮືອນຢູ່ທະນາຄານດອກ ເຂົາຍຶດໝົດແລ້ວ ເຮືອນທະນາຄານ ເພິ່ນບໍ່ໄດ້ມາໄລ່ໄປໄດ້ແລ້ວ. ອໍ ໂດຍ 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 ໄປໃສລະ ຂຶ້ນລົດ ຂຶ້ນລົດ. ອັນນີ້ຍ່າງ ເອົາຍ່າງເມືອບໍ່ ຫຼືຂີ່ລົດເມືອ? ໂດຍ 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 ໂດຍ. ຍ່າງເອົາກໍໄດ້ ບໍ່ວຽງກໍໄດ້ ເຈົ້າກໍໄປຈອດໃນທາງ ໄປ ອັນເຈົ້າຫ້ວຍໄປພຸ້ນເດີ ຂ້ອຍຍ່າງເມືອນຳລາວ ໃຫ້ບໍ່ວຽງເມືອນຳເພິ່ນ ໄປ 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 ບໍ່ ເຈົ້າກໍເອົາລົດໄປເລີຍ ຍ່າງເມືອ ແມ່ນບໍ່? ແມ່ນ. ຄັນບໍ່ວຽງພາ ຂ້ອຍເຮັດໃຫ້ຊິຮູ້ຈັກທາງຊະບາດນີ້. ເຈົ້າອອກໄປນີ້ ອອກໄປພຸ້ນ. ນີ້ເດ້ ມີເຮືອນຫຼັງນີ້ ນີ້ ນີ້ ກົກໄມ້ນີ້ ນີ້ ນີ້. ອໍ ກົກໄມ້ນີ້. ແມ່ນ ພາກຫຼັກເສົາສັກຫຼັກນີ້. ແມ່ນ ແມ່ນ ແມ່ນເລີຍ. ພາກເສົານີ້ ເອົາລົດ ເອົາລົດອອກໄປແລ້ວຈອດນີ້ບໍ່ລົດນະ? ຈອດເຮືອນລາວ ແຄມທາງໂລດ ແຄມທາງດຳ. ໂອ້ ໂດຍ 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 ໂອເຄ ໂອເຄ ຊັ້ນນະ. ເອົາ ພີ່ນ້ອງເອີຍ ໂອເຄ ຊັ້ນນະ ຄລິບນີ້ຊິຂໍຈົບຄລິບຊະກ່ອນ ຊິໄດ້ໄປສຳພາດທາງເພິ່ນມາຂໍຄວາມຊ່ວຍເຫຼືອວ່າທຸກຍາກປາກໝອງເພິ່ນວ່າ ແຕ່ວ່າເລື່ອງລາວເຮົາກໍບໍ່ທັນຮູ້ລາຍລະອຽດ ພີ່ນ້ອງ ມີແຕ່ເຮົາຊິໄປສຳພາດເບິ່ງອີກທີໜຶ່ງ. ອີຫຼ້າຢ່າໄປ ມາຂີ່ລົດນຳພໍ່ນີ້ລູກ ໄປ ມານຳແມ່ພໍ່ຊິຖອຍລົດນີ້ແລ່ນມາ. ຢາກນອນລະ ມານຳ. ຂຶ້ນລົດນຳພໍ່. ມາພີ່ລູກ. ໂອ້ຍ ເກີບກໍບໍ່ໃສ່ເນາະ. ແມ່ເພິ່ນໄປເປັນໄພ້ເຂົາ ເຂົາແຕ່ງໄພ້ເລີຍປະໃຫ້ມານຳພໍ່ນີ້. ມາພໍ່ໄກ່ ເອົາ ເອົາຂຶ້ນລູກ. ມາລູກມາ ເອົາ ຂຶ້ນລົດທະ. ເອົາ ພີ່ນ້ອງເອີຍ ໂອເຄ ບາດນີ້ຊິໄດ້ໄປເດີນທາງກ່ອນ.